ຢູ່ຫຼັງບ້ານນີ້ມີກົກໄມ້ ນົກວູດແພັກເກີ ນົກນ້ອຍໆ ສີດຳ ສີດຳສີຂາວ ແລະ ມີສົບຍາວໆ ຊື່ຂອງເພິ່ນແມ່ນວູດແພັກເກີນີ້ ມາເຈາະເຮັດເຮືອນສອງສາມມື້ແລ້ວ ລາວເຈາະຢູ່ບໍ່ໄດ້ເຊົານີ້ ເລິກເຕີບແລ້ວເດ້ ແຕ່ວ່າເພິ່ນຍັງເຂົ້າໃນບໍ່ໄດ້. ເຈາະໄດ້ 2-3 ນາທີແລ້ວ ແລ້ວບິນໜີ ເທກເບຣກໜ້ອຍໜຶ່ງ ບິນມາຄືນອີກ. ຖ້າເບິ່ງວ່າລາວເຮັດເຈາະເຂົ້າ ເຈາະເຂົ້າ ເຈາະເຂົ້າ ແລ້ວຊິເປັນເຮືອນ ເປັນບ່ອນຢູ່ໄດ້ ເປັນບ່ອນໄຂ່ໃສ່ໄດ້. ຈັກແມ່ນໂຕຜູ້ຫຼືໂຕແມ່ນີ້ກໍບໍ່ຮູ້ ຄືຊິແມ່ນໂຕຜູ້ ຕາມເບິ່ງນີ້. ນ້ອຍໆ ສ່ຳນົກກະຈອກບ້ານເຮົາ ນ້ອຍໆ. ເຈາະໄມ້ນີ້ເບິ່ງຂີ້ບັກຂາວໆ ຕົກອອກສ່ຳກັນກັບເອົາຂວານສັບ. ຫຼັງຈາກລາວແພັກແລ້ວ ຫຼັງຈາກລາວສັບໄດ້ສ່ວນໃດສ່ວນໜຶ່ງແລ້ວ take a break ພັກຜ່ອນ ແລ້ວກໍສັງເກດເບິ່ງ ແລ້ວເຮົາເບິ່ງ ລາວອອກມາຢືນເບິ່ງ ແລ້ວລາວຊິເຮັດຈັ່ງໃດຕໍ່ນະ ເບິ່ງ ມີຄວາມສະຫຼາດ ສັດເນາະ ນົກກໍຮູ້ຈັກເຮັດເຮືອນຕົວເອງ ບໍ່ແມ່ນເປັນຮູເຂົາ ແປວ່າເປັນປະເພນີຂອງນົກປະເພດນີ້ ເຮັດເຈາະຮູຢູ່ໃນຕົ້ນໄມ້ເຮັດເຮືອນ ເພື່ອລີ້ແດດລີ້ຝົນ. ຕອນໜ້ານີ້ແມ່ນຍາມຝົນຕົກ ດຽວນີ້ແມ່ນເລີ່ມລະດູສະປຣິງ ຈັກໜ້ອຍກໍຊັມເມີ ມັນຊິຮ້ອນແລ້ວ ແປວ່າເປັນຮູເຂົາ ເປັນເຮືອນລົມກັບໂຕລາວນີ້ນະ ງາມ ຮູນະມົນມິງຄິງຢູ່. ນົກວູດແພັກເກີ ລາວກໍມີຄວາມສາມາດເນາະ ນົກ ລາວກໍສາມາດເຮັດເຮືອນຂອງລາວ ແປວ່າຕາມຂ້າພະເຈົ້າເຂົ້າໃຈນີ້ແມ່ນເຮັດ ຫຼັງຈາກເຈາະຮູແລ້ວເປັນເຮືອນເປັນຊານແລ້ວ ຊິແມ່ນໄປຊອກແຟນ ຊິພະຍາຍາມຣີຄອດເບິ່ງວ່າລາວຊິເຮັດຮອດໃສ ລາວຊິເຮັດຈັ່ງໃດ. ຢູ່ຫຼັງບ້ານຕົ້ນໄມ້ ນົກວູດແພັກເກີມາເຮັດເຮືອນໃສ່ ເລີຍໄດ້ໂອກາດຖ່າຍເອົາເປັນວິດີໂອນີ້ໃຫ້ພີ່ໃຫ້ນ້ອງໄດ້ເບິ່ງນີ້. I'm tired. You tired? Yeah, time to running. You tired? Put the door.